ດຍເຈົ້າ ສະບາຍດີ. ອັນນີ້ເນາະ ເຮົາຊິມາແຂ່ງກິລາເປຕັງ ການເປັນກຳມະການມັນຊິລອດບໍ່? ກຳມະການມັນຫ້າໂຕ ເສັດຫ້າໂຕ ຫ້າຄົນ. ອັນນີ້ກະແມ່ນຂອງຂ້ອຍສ້າງເອງ. ຂອງຂ້ອຍລວຍ. ຄົນມັນລວຍ. ຄົນມັນລວຍ. ຢູ່ໃສ? ມັນຊິລອດບໍ່ບີ ມີແຕ່ພາບ. ຊິປະມານນີ້ ຄົນກໍຊິຫຼາຍແດ່ ມັນວາຍຈັກໜ້ອຍ. ສະຫະພັນແຫ່ງຊາດ ຢູ່ທີ່ສະຫະພັນແຫ່ງຊາດແຂ່ງກິລາເປຕັງ ວັນທີ 1 ເດືອນ 8 ເນາະ ໂຕນີ້. ກໍມາເປັນກຳມະການໃຫ້ແກ່ກິລາເປຕັງໂຕນີ້. ຄົນກໍຊິຫຼາຍນີ້ ມາທຸກພາກສ່ວນເນາະ ພວກທະນາຄານ ຄົນມັນລວຍບໍ່ບີ ສ້າງເດີ່ນເປຕັງໄດ້ທັງນັ້ນ. ບັດມື້ຊືນນະແລ່ນ 4000 ອາຈານຄຳຫຼາຍໃຫ້ແລ່ນ ມື້ວັນພະຫັດແລ່ນ 4000 ຕອນແລງເນາະ ຕອນ 3 ໂມງຫາ 5 ແລະຕອນວານນີ້ວັນສຸກ 3 ໂມງຫາ 5 ໂມງ ລອຍນ້ຳ 100 ແມັດ ຢູ່ເດີ່ນເພັດຊົມພູ ປອດໂທ້ ຈົນວ່າບໍ່ຢາກ ຈົນຢາກຕາຍ. ຊົມບັນຍາກາດ. ປະເພດທີມຊາຍເພິ່ນເໝິດນະ. ແຊມນະ. ເຂົ້າງາມເນາະ ຈົນຈຸລູກເລີຍ. ກອງເຊຍເຂົາຫຸ້ມໄປແລ້ວ ບໍ່ໃຫ້ເຫັນເລີຍ. ທີມຍິງຄູ່ນີ້ເຂົ້າລອບແລກເດ້ນີ້ ລອບສອງນີ້ແຫຼະ ລອບສອງ. ອັນນັ້ນກໍແມ່ນຮອບສີ່ຄືກັນບໍ່? ຍັງ. ອັນນີ້ເຮົາກໍໄດ້ຄູ່ຊິງຊະນະເລີດທີມຍິງແລ້ວເນາະ ຫຼັງຈາກແຂ່ງມາກີ້ດົນນານ ເພາະວ່າຊິບໍ່ໃຫ້ຖ່າຍໃຫ້ເຫັນເບິດ ເອົາຕັ້ງແຕ່ສັ້ນເນາະ ເພາະວ່າມັນໃຊ້ເວລາດົນເປຕັງ. ອັນນີ້ຖ້ວຍລາງວັນ ຄູ່ຊິງ ທະນາຄານປົກປ້ອງເງິນຝາກກັບ ສຸດຍອດເລີຍ. ກິລາເພິ່ນຍ່າງ ໂອ້ ສຸດຍອດເລີຍ. ຍັງເສຍຢູ່ ຍັງເສຍ ຍັງເສຍ ຍັງເສຍ. ທາງຄະນະກຳມະການເພິ່ນກໍໄດ້ກວດສອບຢ່າງລະອຽດເນາະ. ຄະນະກຳມະການກໍໄດ້ຍ່າງກວດສອບແບບລະອຽດຫັ້ນນະ ເຂົ້າໃຈບໍ່? ເປັນຕັງທີມຍິງ ສຸດຍອດເລີຍນະ. ຜ່ານເຂົ້າມາຮອບນີ້ຖືວ່າຖ້ວຍລາງວັນກະ ອ່ອນມາກເລີຍນະ ຈະໃຫ້ຜົມຕີນີ້ ງາມມາກ ຕິດທຸກລູກເລີຍ. ເອົາໄດ້ລະເກມເລີຍບັດນີ້. ສົມໜ້າຊິເປັນແຊ້ມ ຈະໂມ້ນະ ສົມໜ້າຊິເປັນແຊ້ມ. ໂອ້ ໂອ້ ອີກລູກໜຶ່ງ ອີກລູກໜຶ່ງເກມ ເດ້ ຜູ້ກຳມະການຜູ້ໃຫຍ່ ອີກລູກໜຶ່ງ ໄດ້ສອງແລ້ວເດ້ ສອງເປັນສີ່ລະ. ໂອ້ ພຸ້ນ ເອົາ ພຸ້ນຈັດໜັກເລີຍພຸ້ນນະ. ຈັ່ງໃດ ຈັ່ງໃດ ບໍ່ ຈັກໜ້ອຍກ່ອນ ບັດເມືອຈັ່ງອ່ານເອົາ ເພາະວ່າເອົາຕົງນີ້ກ່ອນ ເພາະວ່າກິລາຄືກິລານະ ຂ້ອຍ ກິລາຄືກິລາ ບໍ່ ເອີ ຄົນກໍອົດໃຈໄມ່ໄຫວນະ ທີ່ເຂົາເປີດເພງກັນ ຢາກເຕັ້ນເລີຍບໍ່? ໂອ້ ໄດ້ໜຶ່ງ ບໍ່ໄດ້ຊ້ຳ ບໍ່ຈັກ ບໍ່ໄດ້. ກວດສອບເນາະ ວ່າໃຜຊິໄດ້ ໃຜບໍ່ໄດ້ ເພາະວ່າຄວາມລະອຽດອ່ອນ. ເປັນແຊ້ມແລ້ວ ເຫັນຊົມໜ້າເປັນແຊ້ມເລີຍເນາະ ສາມແຕ້ມລວດ. ໂອ້ ສຸດຍອດເລີຍ ເຫັນແລ້ວ ເຫັນແລ້ວ ແຊ້ມ. ICBC ອັນດັບສອງໄດ້ແກ່ ສຳນັກງານປົກປ້ອງເງິນຝາກ. ເຈົ້າ ຂໍຕາງໜ້າອອກມາເລີຍນະເຈົ້າ ຕາງໜ້າທີມອອກມາເລີຍ. ທະນາຄານ ICBC ເພດຊາຍ ແລະ ປະເພດຍິງ ໄດ້ແກ່ສຳນັກງານປົກປ້ອງເງິນຝາກ. ແຊ້ມມາແລ້ວ ແຊ້ມມາແລ້ວ. ເຈົ້າ ຂໍຕາງໜ້າເຈົ້າ. ເຈົ້າ ຕາງໜ້າຈາກທະນາຄານ ICBC ແລະ ສຳນັກງານປົກປ້ອງເງິນຝາກ ອອກມາເລີຍເຈົ້າ. ດຽວສຳນັກງານປົກປ້ອງເງິນຝາກກັບ ICBC ອອກມາແລ້ວ. ເດ້ ກິນໄປເດ້ ຂອງເຈົ້າຕົວນີ້ ກິນກັນແລ້ວນະ. ຕາງໜ້າຈາກສຳນັກງານປົກປ້ອງເດັກຝາກເຈົ້າ ລົບກວນຂຶ້ນມາໜ້າເວທີເດີເຈົ້າ. ທີ່ມອບລາງວັນ. ເນາະ ຕອນນີ້ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານນາງ ວັດທະນາ ດາລາລອຍ ຄະນະປະຈຳພັກ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ ໃຫ້ກຽດມາມອບລາງວັນທີໜຶ່ງໃຫ້ແກ່ຜູ້ໄດ້ຮັບຊະນະເລີດໃນການແຂ່ງຂັນກິລາເປຕັງໃນມື້ນີ້ເຈົ້າ. ຂໍເຊີນ. ແລະນີ້ກໍແມ່ນຜູ້ທີ່ໄດ້ອັນດັບທີໜຶ່ງໃນການແຂ່ງຂັນເປຕັງໃນມື້ນີ້ເຈົ້າ. ຂໍສຽງຕົບມືອີກເທື່ອໜຶ່ງເຈົ້າ. ແມ່ນທະນາຄານ ICBC ເປັນປະເພດຊາຍເນາະ, ສ່ວນປະເພດຍິງແມ່ນສຳນັກງານປົກປ້ອງເງິນຝາກເຈົ້າ. ຂໍຂອບໃຈທ່ານນາງ ວັດທະນາ ດາລາລອຍ ຄະນະປະຈຳພັກ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ ທີ່ໄດ້ໃຫ້ກຽດມາມອບລາງວັນໃຫ້ແກ່ຜູ້ທີ່ໄດ້ຮັບລາງວັນຊະນະເລີດໃນມື້ນີ້ເຈົ້າ. ຕໍ່ໄປຂ້າພະເຈົ້າຂໍຫົວໜ້າກົມບັນຊີ ແລະ ການເງິນເຈົ້າ ຂໍເຊີນ. ໄປກັບຜູ້ເຊຍຕະຫຼອດງ່າຍ. ເກັບໝົດເດີ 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 ແລ້ວເຈົ້າເກັບໝົດເດີ. ເກັບໃຫ້ຂ້ອຍແດ່ເດີ. ໃຊ້ງານເຮົາບໍ່ໄດ້ນະ. ເອົາເນາະ. ເຈົ້າ ຂໍສຽງຕົບມືໃຫ້ແກ່ຜູ້ທີ່ໄດ້ຮັບລາງວັນທີສອງເຈົ້າ. ເຈົ້າ ຂໍຂອບໃຈທ່ານນາງ ຂັນແກ້ວ ຫຼ້າມະນີເງົາ ທີ່ໄດ້ໃຫ້ກຽດມາມອບລາງວັນໃຫ້ແກ່ຜູ້ທີ່ໄດ້ຮັບລາງວັນເຊີນເຈົ້າ. ເຈົ້າ. ດຽວທະນາຄານອະທິບາຍເຈົ້າ. ນີ້ ມັນຄືຫຼາຍລູກແທ້. ແມ່ນເບິດລະນີ້ ນຳຜູ້ດຽວນີ້ ນຳຜູ້ດຽວນີ້. ປານນັ້ນບໍ່ໃຫ້ມັນເສຍ. ເຈົ້າ ອີກເທື່ອໜຶ່ງເນາະ ຂໍຕາງໜ້າຈາກທະນາຄານນະໂຍບາຍເຈົ້າ. ເອົາ ມາແລ້ວ ນີ້ກໍເປັນໂສມໜ້າຜູ້ທີ່ຮັບລາງວັນທີສາມຮ່ວມເນາະ. ເນາະ ຕອນນີ້ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານນາງ ສາຍສະຫງວນ ຈັນທະຈັກ ຄະນະພັກ ຈຫລ ຫົວໜ້າສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ໃຫ້ກຽດມາມອບລາງວັນໃຫ້ແກ່ຜູ້ທີ່ໄດ້ຮັບລາງວັນທີສາມຮ່ວມເຈົ້າ. ຂໍຂອບໃຈ. ຫຼາຍລູກຕາຍແທ້. ຂໍຈັດລະບຽບໜ້ອຍໜຶ່ງເນາະ. ທ່ານຍິງຢືນຮຽງກັບທ່ານຍິງເນາະ, ທ່ານຊາຍຢືນຮຽງກັບທ່ານຊາຍເຈົ້າ. ຍັງບໍ່ໄປອີກນະ. ທີສາມຮ່ວມເຈົ້າ. ຈົບພິທີການມອບລາງວັນ ເຮົາກໍຊິໄດ້ຂໍອຳລາພາຈາກຄລິບເນາະ. ຖ້າເຫັນຄລິບນີ້ຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ ກົດກະດິ່ງໃຫ້ເດີ. ຂ້າພະເຈົ້າຊິໄດ້ມີກຳລັງໃຈເຮັດຊ່ອງ.